ຮົາມາເບິ່ງແມ່ເພິ່ນອີ່ຫຼີ. ໂອ້ ໄປຫາຄູ່ມື້ເນາະແມ່ເນາະ. 8 ປີແລ້ວ. ຮະ? 7-8 ປີແລ້ວ. 7-8 ປີ. ເຂົາເວົ້າຄັນໂກຫົກ. ທຳຊິໃຫ້ເພິ່ນເຮັດ ໃຫ້ເພິ່ນໃຊ້ຊີວິດຂອງເພິ່ນໂລດ. ບ່າວຕຽງກໍຊິນຳສະເໜີໃຫ້ພີ່ນ້ອງໄດ້ເບິ່ງ. ເຂົາວານ ໃຫ້ເຂົາວານນີ້ 6,000 ແລ້ວເຫຼືອໃຫ້ເຂົາຈັກພັນມື້ວານນີ້? 6,000. 6,000 ສອງແມ່ລູກ. ສອງມື້ 6,000 ແຫຼະ ເຫຼືອຢູ່ໜຶ່ງ. ຢ່າມັນ ອັນນີ້ລະລູກເອົາໃຫ້ແມ່ ອັນນັ້ນແມ່ເອົາໃຫ້ລູກແລ້ວ ແລກດຽວ. ລູກເອົາໃຫ້ແມ່ຕົວນີ້ເນາະ 200,000 ເອົາໄວ້ຊື້ຢູ່ຊື້ກິນ. ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍ. ມື້ນີ້ບ່າວຕຽງຄຳກໍມີເລື່ອງລາວມານຳສະເໜີໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ກໍຄືວ່າແມ່ເຖົ້າໂພນຢູ່ບ້ານກະຈາມໃຫຍ່ ເພິ່ນຢາກຂໍຄວາມຊ່ວຍເຫຼືອ ຕິດຕໍ່ຫາລູກຊາຍທີ່ຍັງຫຼົງເຫຼືອຢູ່ພຽງແຕ່ຄົນດຽວ. ລູກຊາຍເພິ່ນບອກວ່າຈະອອກໄປຫາເງິນເພື່ອມາດູແລແມ່ເປັນໄລຍະເວລາ 3 ປີ ເຊິ່ງເພິ່ນກໍເດີນທາງໄປຢູ່ນຳຄອນເສີດນັກຮ້ອງດັງໆຫຼາຍທ່ານເນາະ ແຕ່ພໍໄປຄົບກຳນົດ 3 ປີ ແມ່ກໍຕັ້ງຕາລໍຄອຍດ້ວຍມີຄວາມຫວັງວ່າບັ້ນປາຍຊີວິດຈະໄດ້ລູກຊາຍມາດູແລເບິ່ງແຍງຍາມແກ່ຊະລາ, ແຕ່ສຸດທ້າຍກໍບໍ່ເປັນດັ່ງທີ່ແມ່ຄິດ. ລູກຊາຍໄປຄົບ 3 ປີແລ້ວ ກໍບໍ່ກັບມາຈົນເຖິງປັດຈຸບັນນີ້ເລີຍ, ຈຶ່ງໄດ້ຮ້ອງຫາບ່າວຕຽງຄຳນາກາຍ ເພື່ອມາປະກາດຫາລູກຊາຍ. ຖ້າໄດ້ເຫັນຂ່າວໆແລ້ວ ກະຢາກໃຫ້ກັບມາຫາແມ່ຜູ້ໃຫ້ກຳເນີດ ໃຫ້ຊີວິດເຈົ້າມາ, ໃຫ້ກັບມາຫາເພິ່ນໄວໆ. ເພິ່ນຍັງຕັ້ງໜ້າຕັ້ງຕາລໍຄອຍ. ອັນນີ້ກໍເປັນຄວາມຫວັງຂອງແມ່ຄົນໜຶ່ງເນາະພີ່ນ້ອງ ທີ່ລໍຄອຍລູກກັບຄືນມາ ເພາະວ່າຄິດຮອດລູກຫຼາຍ. ບັ້ນປາຍຊີວິດແລ້ວບໍ່ມີຜູ້ດູແລ ກະເປັນຕາໜ້າສົງສານເນາະພີ່ນ້ອງ. ນີ້ແຫຼະຄຳບູຮານເພິ່ນວ່າ ແມ່ລ້ຽງລູກ 10 ຄົນໄດ້ ແຕ່ລູກ 10 ຄົນລ້ຽງແມ່ພຽງຄົນດຽວບໍ່ໄດ້. ກະຝາກເຖິງລູກຊາຍຂອງເພິ່ນ ຖ້າເຫັນຄລິບຂອງບ່າວຕຽງຄຳນາກາຍແລ້ວ ກໍຢາກໃຫ້ກັບມາດູແລແມ່ຊະເນາະ ເພາະວ່າອາຍຸຂອງເພິ່ນກໍຫຼາຍແລ້ວ ເພິ່ນກໍຈະດູແລຕົວເອງບໍ່ໄດ້ແລ້ວ. ຈັ່ງໃດກໍຂໍຝາກຄວາມຫວັງໄວ້ນຳ FC ບ່າວຕຽງຄຳນາກາຍທຸກຄົນເດີ. ສຳລັບເລື່ອງລາວຂອງເພິ່ນຈະເປັນແນວໃດນັ້ນ ກໍຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບບ່າວຕຽງຄຳນາກາຍໄດ້ເລີຍ. ໂອ້ ຍາຍເພິ່ນຢູ່ນີ້ເນາະ ຍາຍເພິ່ນຕ້ອງການຕາມຫາຍາດຕິພີ່ນ້ອງເພິ່ນ. ດຽວບ່າວຕຽງລົງໄປເບິ່ງເພິ່ນ ເພິ່ນຂໍຄວາມຊ່ວຍເຫຼືອມາດົນແລ້ວແຫຼະ. ດຽວເຮົາແວະເພິ່ນໜ້ອຍໜຶ່ງກ່ອນ. ດຽວເຮົາເດີນທາງມາຮອດບ້ານກະຈາມ. ສະບາຍດີເບ້ ເປັນແນວໃດ? ບໍ່ມ່ວນ ແມ່ກໍ ບໍ່ມ່ວນ. ໄດ້ຂ່າວວ່າຄິດຮອດລູກບໍ? ເອີ ຄິດຮອດແລ້ວເລີຍ. ເປັນແນວໃດລູກ ເປັນແນວໃດ? ຢາກກິນເຂົ້າກໍບໍ່ໄດ້ ຄິດຮອດລູກແຮງ. ເອົາ ເອົາ ນັ່ງ ນັ່ງ ທຸກຍາກນັ້ນແຫຼະ ບໍ່ໄປຮັບຈ້າງຮັບບາຍ ຈັກຢູ່ໃສ ຈັກໄດ້ກິນເຂົ້າບໍ່ໄດ້ກິນ ລູກຂ້ອຍ. ລູກເຈົ້າ? ເອີ ດຽວລູກຂໍຖາມໃນນີ້ກ່ອນຊະ ອີແມ່ຊື່ແນວໃດກໍ? ແມ່ ຊື່ຂ້ອຍບໍ? ແມ່ນ. ໂພນ. ຫຶ? ຊື່ໂພນ. ໂພນ. ຜົນ. ໂພນ. ໂພນ. ເອີ ນາມສະກຸນລະໂພນສະຫວັນ. ໂພນສະຫວັນ ນາງໂພນ ໂພນສະຫວັນ. ເອີ ອັນເຈົ້ານາຍຖ່າຍໃຫ້ແຕ່ເມືອງຜູ້. ແລ້ວເຮັດແນວໃດ ອັນ ໄດ້ຍິນທາງຄູອາຈານເພິ່ນວ່າຢາກໃຫ້ເຮັດແນວໃດ? ຫາເຂົາແຊລົງໄປແລ້ວບໍ່ເຫັນນະ ບັດນີ້ໃຫ້ເຈົ້າກ່າວຂ່າວໄປຫາຢູ່ເດີ ໄດ້ໃຫ້ມາຫາເມືອ ທ້າວພີ່ສັງ ນາງພີ່ສັງ? ຮະ? ລູກນະ ທ້າວສົມສະໜິດ. ເຖົ້າສົມສະໜິດ. ໄປຢູ່ເສີຍດົນລະ? ເຫິງແລ້ວ ຕະກີ້ແຫຼະ ວ່າໄປຮັບຈ້າງ ແລ້ວວ່າຢູ່ວຽງຈັນ ແລ້ວບາດນີ້ແຫຼະວ່າມາແລ້ວ ເມືອແລ້ວນີ້ ຍິນແຕ່ຜົວຊັກຟືນເດັກນ້ອຍ ແລ້ວວ່າໄປທີ່ໃດ ຊຽງຂວາງ ຫຼວງພະບາງ. ຈັກປີແລ້ວແມ່? ໂອ້ ຫຼາຍແລ້ວ ແຕ່ດຽວ ຫຼາຍປີແລ້ວ ຕະກີ້ແລ້ວ 3 ປີແລ້ວ ລະມາເດີເບະ ໂອ້ ມີຮອດ 10 ຫຼາຍປີຫຼາຍພໍແລ້ວ ລູກເອີຍ ລະຂຶ້ນຮອດລະ ວ່ານອາຈານອັນນີ້ ເວົ້າອັນນັ້ນ ຜູ້ເບິ່ນເຂົາເວົ້າວ່າ ແລະຈານອັນນີ້ລະ ລຶ້ງນຳບ່າວເອີຍ ອັນນັ້ນວ່າລະ ໃຫ້ໄປວ່ານລາວເດີ ວ່າເນາະ ຂ້ອຍລະວ່ານເອີຍ ນີ້ຫຼານຂ້ອຍນີ້ລະວ່ານ ໃຫ້ມັນເວົ້າຫານຳເຈົ້າ. ເຖົ້າສົມສະໜິດ ອາຂ່າວຫາມາໃຫ້ແດ່. ຮອດລະບໍ່ 10 ປີ? ໂຢ ຢາກວ່າລະບໍ່ ຮອດລະບໍ່? ແຕ່ຕອນອັນນັ້ນ 10 ປາຍປີໄດ້ແລ້ວ ປີສັງ ກໍປີ 2019 ແຕ່ວ່າປີສັງອັນນັ້ນ 7 ຄົນເກີດຕາຍ ບັກງາມໆ ເອົາ ເຂົາວ່າບັກອັນດັງເປ່ງໆ. ແອນ້ອຍບໍ່? ເອີ ແອນ້ອຍຕາຍບໍ່? ແຕ່ພຸ້ນລະບໍ່? ແອນ້ອຍນີ້ ແຕ່ພຸ້ນລະບໍ່? ແຕ່ພຸ້ນລະບໍ່? ແລ້ວມັນລະເປັນໄປນຳເຂົາ ບາດນີ້ລະຂຶ້ນຮອດໝູ່ລະບໍ່? ໄປໂຈມເຮືອນນຳເຂົາກໍບໍ່ໄດ້ ຂຶ້ນຮອດຄົນລະເບເອີຍ. ແຕ່ກ່ອນລະໄປຢູ່ນຳອັນຈຸ ອັນເຂົາວົງຂອງ ໄປນຳຄອນເສີດ ອ້າຍແອນ້ອຍຫັ້ນ ໄປນຳຄອນເສີດນັ້ນ. ໄປຄູ່ວົງ ວົງໂຕຍກໍໄປ ແລລຳເຊກໍໄປ ໄປບໍ່ມີຈຸດ ໄປຢູ່ເລີຍ ໄປນຳຄອນເສີດ. ຕອນນີ້ແຫຼະແມ່ຫັ້ນລະຕິດຕໍ່ຫາບໍ່ໄດ້ແລ້ວ ເປັນຫ່ວງ. ແລ້ວທາງພໍ່ເຊ ແມ່ຢູ່ກະຈາມເນາະ. ຜູ້ດຽວລະສາມຊ່ວງຕາຍ. ຟັງລູກເວົ້າເດີ ຄິດຮອດແຮງສ່ຳເດີ ຄິດຮອດແຮງອີ່ຫຼີນີ້ ມື້ໃດບໍ່ໄດ້ກິນເຂົ້າກໍມີ ຄິດຮອດລູກບາດແຮງກໍດີ ຄິດຮອດແທ້ໆ ຄິດຮອດລູກເຮົາ ບໍ່ໄດ້ປະໄດ້ຖິ້ມແຕ່ໃສໄດ໋ ຄິດຮອດແຕ່ຍັງນ້ອຍ ຜູ້ໃຫຍ່ໄປກໍຄິດຮອດຢູ່ເລີຍ ບໍ່ເປັນຄົນຫາກໄດ້ລູກຂ້ອຍ ຄິດຮອດແທ້ໆ. ມີເທື່ອໄຫ້ຄິດຮອດບໍ່? ນ້ຳຕາກໍຢາດ ນອນກໍບໍ່ຫຼັບ ຫາກຮູ້ເມືອມາແຫຼະ ແລ້ວລະຫຼັບໄປ ແລ້ວຮູ້ເມືອແຫຼະ ຄິດຮອດ. ຕອນນີ້ເດ? ຫື? ຕອນນີ້ເດ ຄິດຮອດຈົນສ່ຳໃດ? ຄິດຮອດອີ່ຫຼີນີ້ ຄັນແມ່ນວ່າລູກຢູ່ວັງນັ້ນ ລູກຢູ່ເມືອງນີ້ແຫຼະ ຄັນລູກໂທນີ້ ເບະປະພາງໄປເລີຍ. ພາງໄປຫາເມຍ ໄປຫາລູກ ພາງໄປຫາລູກ ຄັນລູກໂທ ຄັນຮູ້ວ່າລູກຢູ່ຫັ້ນຢູ່ນີ້ ເພິ່ນໂທຫັ້ນນະ ນັ້ນນະ ຫຼືວ່າຄັນມີເງິນໄປນະ ຈົນວ່າ ກະຝາກນຳພີ່ນ້ອງເອີຍ ກະຜູ້ໃດທີ່ສາມາດຕິດຕໍ່ເພິ່ນໄດ້ເນາະ ທ້າວຫຍັງເກາະ? ທ້າວສົມສະໜິດ ທ້າວສົມສະໜິດເນາະ. ມີຮູບຢູ່ບໍ່? ມີ. ເອົາຮູບມາໃຫ້ເບິ່ງດູ ແລ້ວໃຫ້ເພິ່ນເບິ່ງວ່າໄດ້ເຫັນຜູ້ນີ້ ແລ້ວໃຫ້ຕິດຕໍ່ມາເດີພີ່ນ້ອງເອີຍ. ເບິ່ງຍາຍເພິ່ນ ແລ້ວກໍໄປນຳບໍ່? ຢູ່ນີ້ບໍ່? ເຈົ້າຊິຢູ່ນີ້ບໍ່? ເອີ ຢູ່ນີ້ຊະ ແລ້ວຈັ່ງມາຫາຢູ່ນີ້. ເບິ່ງດູ ໂອ້ຍ ໄປອາບນ້ຳມາເວີຍ. ໂອ້ ຄັກແທ້ ປາດໂທ້ ເບິ່ງດູພຸ້ນນະ ໄປອາບນ້ຳມາ. ເບິ່ງແມ່ເຖົ້າ ຂໍອະນຸຍາດເດີ ເຂົ້າເບິ່ງເຮືອນເບິ່ງຊານອີ່ເມະແດ່ຊິເດີຍ. ອັນນີ້ແຫຼະ ຢູ່ແນວໃດອັນນີ້ ຢູ່ກັບໃຜ? ຢູ່ຜູ້ດຽວ ຢູ່ຜູ້ດຽວເລີຍ. ອໍ ເບິ່ງພີ່ນ້ອງ ເພິ່ນຢາກຕາມຫາລູກເພິ່ນດຽວນີ້ຫັ້ນນະ. ນີ້ລະເບິ່ງລູກ ເພິ່ນລະຢູ່ຜູ້ດຽວ. ອັນນີ້ລະຫ້ອງຫຍັງອີ່ເມະອັນນີ້? ຫ້ອງນອນລູກ ຫ້ອງນອນລູກ ຫ້ອງນອນລູກຊາຍແຕ່ກີ້ ແມ່ນອນ. ອັນນີ້ລະຫ້ອງແມ່ນອນ. ຜ້າແພຢູ່ໃນນີ້ ປຽກອະໂລອະເລ ອັນນີ້ເຂົາຕາບໃຫ້ລະລູກເອີຍ. ອັນນີ້ລະ ເຂົາຍັງຊິຕາບອີກ ອັນນີ້ສັງກະສີຍັງ ແລ້ວອັນນັ້ນເຮືອນຄົວອີ່ເມະ ເຮັດກິນຢູ່ຫັ້ນນະ. ເຂົ້ານ້ຳຊ້ຳປາໄດ້ສະ ເອົາມາແຕ່ໃສ? ໄປຮັບຈ້າງຮັບບາຍລູກຫຼານເຮີຍ ລູກຫຼານໃຫ້ແດ່ເນາະ ໄດ້ລູກນ້ອງສາວນະເບິ່ງເຂົາເຮັດ ຫຼານອັນນັ້ນເນາະ. ໄປດຳນານຳເຂົາ ແລ້ວເຂົາປັນໃຫ້ກິນລູກເອີຍ. ອັນນີ້ຮູບມັນ ໂອ້ ອັນນີ້ຮູບເພິ່ນເນາະ ພີ່ນ້ອງ. ເຈົ້າສົມສະໜິດ ໄປໃສມີແຕ່ຊື່ດຽວອັນນີ້ ເບິ່ນໃດບໍ່ມີ ມີແຕ່ບັກດຽວອັນນີ້ ຊື່ລູກຂ້ອຍ. ເບິ່ງເຮືອນແມ່ເຖົ້າ ແມ່ເຖົ້າໂພນ. ເບິ່ງເຮືອນເພິ່ນຢູ່ຜູ້ດຽວເນາະ. ລູກສອງ ໃຊ້ຊີວິດຢູ່ຜູ້ດຽວ ຊາຍຜູ້ໜຶ່ງຕາຍ ຍິງຜູ້ໜຶ່ງຕາຍ ຍັງຜູ້ດຽວຢູ່ ຍັງຜູ້ດຽວນັ້ນ ຢູ່ກາງນ້ອງກາງເອື້ອຍ. ລູກຄົນກາງ ຄົນກົກກໍເສຍ ຄົນຫຼ້າກໍເສຍ ແລ້ວຍັງແຕ່ຄົນກາງຄືຜູ້ນີ້ນີ້ ພີ່ນ້ອງເອີຍ. ອັນນີ້ໂຄງການໂຕເພິ່ນໄປເຈັບເປັນໄຂ້ ເພິ່ນໃຫ້ໄປໃນສຸກສາລາຫັ້ນ ເພິ່ນບໍ່ໄດ້ເອົາເງິນ ເພິ່ນເຮັດຟຣີໃຫ້ເນາະ. ເພິ່ນປົວຟຣີວ່າຊັ້ນຊະ. ຂອບມົກຂອບໃຈຫຼາຍໆເດີ. ຈະຫາມາ ວານນີ້ກໍໄປສຸກສາລາ ເບິ່ງພີ່ນ້ອງ ເພິ່ນໃຫ້ຢາກິນ ເຮືອນຊານເພິ່ນ. ນ້ຳນີ້ໄດ້ສະເພີຍໄປຫາບ ແມ່ຫາບເອົາ ເຮົາຫາບນະ ເຮົານ້ຳບາດານ. ອັນນີ້ລະເວີຊິຫວ່ານເຂົ້າຕາບນະ ນັ້ນຕາໄຄ ອັນນີ້ລະມັນໂລ ປວກເຮັດລະຊະໂລະລົງເລີຍ. ເຂົາເຈົ້າລະເອົາສັງກະສີມາຕາບໃຫ້. ເຂົາວ່າຕາບລູກນ້ອງສາວນີ້. ອັນນັ້ນອີໂຕນັ້ນເວີ ຫ້ອຍເຂົ້າຫ້ອຍປາ ອີໂຕນັ້ນນະ ຕາໄພ ຕາ ອັນນັ້ນຄັນໄດ. ໝົດຜົວເມຍເຂົາ ລູກເຕົ້າເຂົາເຮັດແລ້ວເຂົາໃຫ້ກິນ. ຍັງມີຫຼານໄດ້ເບິ່ງພີ່ນ້ອງ ກິນນຳລູກນ້ອງສາວນີ້ລະເວີ. ມີແຕ່ຫຼານ ຄັນຊິເວົ້າລະລູກແທ້ໆ ພັດຍັງຜູ້ດຽວນັ້ນກໍໄປຊ້ຳ. ຊື່ເຈົ້າລະລູກ ຕຽງຄຳ ນາກາຍ. ເຂົາວ່າຕຽງຄຳ ໂອ້ ເຂົາວ່າ ບັດເຂົາມາ ບອກມັນຍາມເຂົາມາ ອັນນີ້ວິສັງ ເຂົາວ່າ ເຂົາຮອນ ອັນໂຮງຮຽນນີ້ລະ ມາຕອນນັ້ນບໍ່ ວ່າຕ້ອງມາເນາະ ມາໃນຫັ້ນ ມາໃນຫັ້ນແດ່ ແລ້ວກໍຕັ້ງໃຈມາຫາເຈົ້າແດ່. ໂອ້ ຈະຖືກລະເວີ ຈານອັນນີ້ລະເວີ ເປັນລູກຫຼານໄກ ປະໂທ ຮັກຫວານ ບໍ່ມີເງິນຄຳໄດ໋ລູກເອີຍ ກໍບໍ່ມີສັງກະຢາ ແລະຜູ້ເບິ່ນກົງຫັ້ນລະເວົ້າ ໃຫ້ໄປຫວານຈານເວີ ລາວໄທໝູ່ຜູ້ເຂົາເຈົ້າລຶ້ງດຽວ ຂ້ອຍລະຂ້ອຍບໍ່ລຶ້ງເວີ. ໂດຍ ໄປແລ້ວ ປົກໄປເບິ່ງຈົນໝົດມື້ໝົດເວັນ ທ້າວໄປຮອດບ່ອນຊອກ ອີເກາະອີສັງນາງອອນ ຂ້ອຍກໍລຶ້ງຕຽງຄຳ ແລ້ວຂ້ອຍຊິເວົ້ານຳເດີ ເປີ ວ່ານັ້ນເນາະ. ດຽວລູກຊິອັນເອົາລົງໃຫ້ໄວໆເດີ. ສາທຸລະເວີລູກ ກະສາທຸ ຂໍໃຫ້ຫຼາຍໆຄົນນີ້ໄດ້ແຊໄດ້ອັນນັ້ນນຳກັນ ເພື່ອໃຫ້ໄປຮອດ ໃຫ້ເພິ່ນໄດ້ເຫັນພີ່ນ້ອງ ໃຫ້ຮູ້ວ່າແມ່ເພິ່ນຢູ່ບ້ານກະຈາມໃຫຍ່ນີ້ ເມືອງບົວລະພານີ້ລະ ມັນຄິດຮອດແຮງ ບາງມື້ລະໄຫ້ຈົນທຸກມື້. ເວະ ເຈັບອັນນີ້ແຕກຜູ້ດຽວນະ ວັນເປື່ອຍມັນ ອັນນີ້ ຂໍໂທດດ້ວຍ ຕີນມັນກໍເປື່ອຍໝົດ. ນ້ອງກໍເລີຍເບິ່ງເດັກນ້ອຍນະ ມື້ນີ້ລະ ກິນນຳເຂົາ. ເດ້ພີ່ນ້ອງ ເຮືອນຊານເພິ່ນ ແມ່ຕູ້ເພິ່ນຢູ່ຄົນດຽວເນາະ ນ້ຳໃນອີ່ຫຍັງຕ່າງໆ ເພິ່ນກໍໄດ້ໄປຕັກໄປຫາບເນາະ ອາຍຸຈົນຊ່ຳນີ້ແລ້ວເດ້ພີ່ນ້ອງເອີຍ ເພິ່ນກໍຍັງໃຊ້ແບບຊີວິດໂຕຄົນດຽວຫາບ ຫາບໄດ້. ເອົານີ້ພີ່ນ້ອງ ດຽວມື້ນີ້ດຽວເຮົາຊິມາເບິ່ງວ່າຊີວິດທີ່ຂາດລູກຂອງຕົວເອງແທ້ໆ ແມ່ເພິ່ນເຮັດຈັ່ງໃດເດີ. ມື້ນີ້ເຮົາເຫັນ ເຮົາມາເບິ່ງແມ່ເພິ່ນອີ່ຫຼີ ໂອ້ ໄປຫາບຄູ່ມື້ເນາະແມ່ເນາະ ເບິດແລ້ວກໍໄປເນາະ ມື້ໜຶ່ງກໍສາມເທື່ອ ສີ່ເທື່ອ. ນີ້ພີ່ນ້ອງ ນີ້ເຮືອນເພິ່ນຢູ່ນີ້ ເຮືອນເພິ່ນຢູ່ນີ້ເນາະ ແລ້ວເພິ່ນກະ ໂອ້ ແຫຼ່ງນ້ຳລະຢູ່ນີ້ພີ່ນ້ອງ ແຫຼ່ງນ້ຳລະຢູ່ເນາະ. ຂໍໂທດ ອີແມ່ນີ້ຮອດຈັກປີແລ້ວແມ່? ໂຍ ຮອດ 7-8 ປີແລ້ວລູກເອີຍ. ຮະ? 7-8 ປີແລ້ວ. 7-8 ປີ. ເຂົາເວົ້າຄັນໂອ້ຫົກ ໂອ້ ເຂົາບໍ່ຮອດຫົກແລ້ວ ເຂົາວ່າຈະຮອດ 7-8 ປີ. 7-8 ປີແມ່ເພິ່ນ ວ່າ ເວົ້າແລ້ວເຖົ້າແລ້ວ. ເຖົ້າແຮງລະ 7-8 ປີ. ໂອ້ ມັນມີນ້ຳບາດານຢູ່ນີ້ເນາະ. ເພິ່ນກໍມາສູບເອົາຢູ່ນີ້ພີ່ນ້ອງ. ຄືບ່າວຕຽງຊິບໍ່ຊ່ອຍອີ່ຫຍັງອີ່ແມ່ຈັກໜ້ອຍເນາະ ເພາະວ່າຢາກໃຫ້ທຸກຄົນໄດ້ເຫັນນຳກັນວ່າ ຊີວິດຂອງແມ່ເຖົ້າໂພນຄົນນີ້ນະ ແຕ່ລະມື້ເພິ່ນເຮັດອີ່ຫຍັງ ເຮັດແນວໃດ. ອັນນີ້ຄືບ່າວຕຽງຄຳຊິໃຫ້ເພິ່ນເຮັດ ໃຫ້ເພິ່ນໃຊ້ຊີວິດຂອງເພິ່ນໂລດ. ບ່າວຕຽງກໍຊິນຳສະເໜີໃຫ້ພີ່ນ້ອງໄດ້ເບິ່ງ ແລ້ວກໍຊ່ອຍກັນພິຈາລະນາຊ່ອຍກັນຫັ້ນນະ. ທີ່ຈິງເພິ່ນບໍ່ຈື່ອາຍຸແຫຼະ ເພິ່ນວ່າ 6-7 ປີ. ມາສະຫຼອງໂຮງຮຽນເຂົາເຈົ້າ. ແມ່ນລະ. ທີ່ຈິງແມ່ເພິ່ນໜ້າຈະ 60 ກວ່າ 60 ກວ່າປີ. ຜ້າແພກໍຝາກນຳນ້ອງສາວ. ພວກເຮັດແມ່. ອາຍຸສ່ຳນີ້ແລ້ວ ເພິ່ນກໍຍັງໄດ້ເຮັດວຽກຫາບນ້ຳເມືອໃຊ້ເອງ. ໂອ້ ພີ່ນ້ອງເອີຍ ລູກຫຼານ ໄປດຳນາລະເບິ່ງ ຢຽບນ້ຳເລີຍ ເປື່ອຍໝົດຕີນເລີຍ. ຢຽບນ້ຳແລ້ວຕີນກໍເປື່ອຍອີກ. ເອີ ຈະຫາກໍດີເລີຍ ຈະຫາດີເດືອນນີ້ ແຕ່ເດືອນ 7 ພຸ້ນ. ໂອ້ ພີ່ນ້ອງເອີຍ ເຮົາຄິດວ່າເຮົານີ້ສຸດລະ ບ່ອນທຸກ ແຕ່ວ່າແມ່ເພິ່ນແຮ່ງທຸກທີ່ວ່າລູກເຕົ້າກໍບໍ່ມີເນາະ. ມື້ໜຶ່ງຈັກຫາບແມ່? ເທື່ອສາມເທື່ອສີ່ ເທື່ອສາມເທື່ອສີ່ຫາບພຸ້ນນະ. ເອີ ເທື່ອອາບນ້ຳ ເທື່ອ ໂອ້ ໂທດເລື່ອງອັນນັ້ນເລື່ອງອັນນີ້ ເມື່ອຍ ຈັກເອົາເລີຍ. ຄືລູກຊາຍເພິ່ນນະຍັງຜູ້ດຽວເນາະ ຍັງຜູ້ດຽວ ແລ້ວກໍບໍ່ເຫັນ ຈຶ່ງວ່າຂໍເພິ່ງພາບາລະມີ ຊຸມຊົນ ຊຸມຊົນຂອງບ່າວຕຽງຄຳນາກາຍລະ ຝາກແຊໄປໃຫ້ລູກເພິ່ນໄດ້ເຫັນ ຫຼືວ່າຄົນໃກ້ຊິດຕິດແທດຮູບຕາມທີ່ບ່າວຕຽງຄຳຂຶ້ນໃຫ້ນີ້ລະເນາະ. ຕາມພາກເຊ ອັນນີ້ຕາມສາລະວັນຫັ້ນນະ. ບ່ອນນ້ອຍຫັ້ນ ບ່ອນບັກນ້ອຍຫັ້ນນະ. ນ້ອຍມະນີໂຊ ແກ້ວສີກໍໄປ. ໂອ້ ແບບໄປ ມັກໄປນຳຄອນເສີດ ເອີ ມັກໄປນຳນັກຮ້ອງສິນລະປິນ. ເອີ ເອີ ແລ້ວກໍ ອັນນີ້ໄທສາລະວັນນີ້ ຂ້ອຍໄດ້ພໍມື້ຊືນຫັ້ນນະ. ແລ້ວເບິ່ນນ້ອຍໆຫັ້ນວ່າ ເອີ ແມ່ນແລ້ວ ນາງຕຸ້ຍອັນນັ້ນເມືອບໍ່ລະ ໃນບ່ອນຊ່ວຍນີ້ລະ ລາວບໍ່ເຫັນມາເລີຍ. ເອີ ດຽວຂ້ອຍເຫັນບັກນ້ອຍ ຂ້ອຍຊິບອກໃຫ້ນະແມ່ເດີ ມັນວ່າຄືນ. ອັນນີ້ເນາະແມ່ເນາະ ລູກກະເຫັນຄວາມຈຳເປັນຂອງແມ່ຫຼາຍຢ່າງ ກະອີດູຫັ້ນແຫຼະ. ເອີ ຫ້ອງນ້ຳຫ້ອງໃນເດ້ຊະ ບໍ່ມີເລີຍ. ບໍ່ມີ ຫ້ອງນ້ຳ ບໍ່ໄດ້ໄຕ້ ໄຟບໍ່ໄດ້ໄຕ້ ໄຟກໍບໍ່ໄດ້ໄຕ້ອີກ. ໄຟກໍບໍ່ມີ ຫ້ອງນ້ຳກໍບໍ່ມີ ນ້ຳແລ້ວໄປຫາບເອົາເອງຢູ່ພຸ້ນ. ເອີ ໂອ້ ສົມຄວນ. ບັດກາງຄືນເດ້ຊະ ເດິກດື່ນເຮັດໃດ ນອນມືດແນວນັ້ນເລີຍ. ອ້າວ ນອນ ກິນເຂົ້າຕອນຈັກໂມງ? ກິນແຕ່ 3 ໂມງແລ້ວກໍຢ່າ 3 ໂມງແລງແລ້ວຢ່າ. ມື້ເຊົ້າແລ້ວຕອນ 7-8 ໂມງແລ້ວລຸກ. ມາໜຶ້ງເຂົ້າກິນ. ເອີ ໜຶ້ງເຂົ້າແລ້ວແມ່ນມີຫຼານມີອັນນັ້ນເອົາມາໃຫ້ເນາະ. ເອີ ບາງເທື່ອກໍໄປຮັບຈ້າງ ຍາມມີຮັບຈ້າງ ເອີ ຮັບຈ້າງແລກກັບເຂົ້າໝູ່. ເອົາເຂົ້າໃຫ້ມັນ ເຄີຍໄປຫາກິນຊະ ລູກຫຼານນູ່ນນີ້ລະ ຫຼານໄປຫາກິນແລ້ວເຂົາແບ່ງມາໃຫ້. ເອີ ເຫັນເຂົາຜູ້ໃດເຮີ້ຍກໍໄປເກັບຜັກເກັບມີ. ຕອນນີ້ລູກຂໍຖາມວ່າມີເງິນຈັກກີບຕອນນີ້? ດຽວນີ້ ເອົາເງິນໃນໃສ ຜູ້ໃດຊື້ໄດ້ແລກຜູ້ຈັກ. ບໍ່ມີຈັກກີບເລີຍ? ມີແລ້ວ ດອມ 10 20 ນີ້. ໃສ ເອົາມາໃຫ້ລູກເບິ່ງກ່ອນ ລູກຂໍກ່ອນມາ ມາ ມີເທົ່າໃດເອົາມາໃຫ້ໝົດ. ຂໍເງິນເພິ່ນເມືອ ເຮົາກໍບໍ່ມີຄືກັນ ຊິຂໍເງິນແມ່ເຖົ້າເມືອກວດຊັບສິນມື້ນີ້ເນາະ. ອ້າຍຊິກວດຊັບສິນແມ່ເຖົ້າ ອ້າຍຊິເອົາເງິນແມ່ເຖົ້າເມືອໃຫ້ເບິດ. ອີ່ຕົນ ຊິໄດ້ເງິນ ມາເບິ່ງເນາະ ມາໃຫ້ຫຼານເບິ່ງເນາະ. ປະກັນໄພ ໃຫ້ປະກັນໄພ ໃຫ້ເຂົາວານ ນີ້ ໃຫ້ເຂົາວານນີ້ 6,000 ກັບລູກ ໃຫ້ເຂົາຈັກພັນມື້ວານນີ້? 6,000 6,000 ສອງແມ່ລູກ ສອງແມ່ລູກ 6,000 ແຫຼະ. ເຫຼືອຢູ່ ໜຶ່ງ ສອງ ອັນນີ້ເນາະ ສີ່ ຫົກ ແປດ 10 12 14 14,000. ມີເງິນຫຼາຍສຸດຈັກພັນແມ່ ໃນຊີວິດເຈົ້າທຸກມື້ນີ້? ບໍ່ມີ ຊື້ກິນເລີຍ. ຈັກພັນທີ່ວ່າມີແບບຢູ່ໃນໂຕເຮົາຫຼາຍສຸດເລີຍ ຕອນທີ່ມັນຫຼາຍທີ່ສຸດຢູ່ໃນໂຕເຮົາ? ມັນມີຫຼາຍລະບໍ່? ຈັກພັນ? ບໍ່ຫຼາຍລະບໍ່ ຈັກອັນນີ້ລະບໍ່? ແສນໜຶ່ງກໍວ່າແສນໜຶ່ງ ສົມມຸດວ່າສອງກໍສອງ ເອົາໄປຮັບຈ້າງມັນຍັງມານີ້ນະ. ຫັ້ນຊື້ເຂົ້າກິນ. ເທື່ອທີ່ວ່າເງິນມາຢູ່ໃນກະເປົາເຮົາປຶກ ຫຼາຍສຸດຈັກກີບ? ຕະກີ້ບໍ່? ດຽວນີ້ລະ. ດຽວນີ້ ດຽວນີ້ມັນບໍ່ຮອດ ດຽວນີ້ເຫຼືອເທົ່ານີ້. ໄປຊື້ຢາລະ ຢາຊື້ນີ້ ໄປຊື້ໃນອີໂຈນ ຫຼານມັນກໍເຮີ້ຍ ເບິດໂຕ 65 ໄດ້ມັນເອົາເຮີ້ຍ ຖ້າເບິ່ນເພິ່ນບໍ່ໄດ້ ເບິດໂຕ. ພີ່ນ້ອງຄິດວ່າບ່າວຕຽງຂໍນຳແມ່ເຖົ້າໄປໃສ່ນ້ຳມັນໄດ້ບໍ່? ເອົາ ຫຼານຂໍເດີ. ເອົາ ຊິເອົາໂຕນີ້ເດີ. ຂອບໃຈເດີ. ຂອບໃຈຫຼາຍໆ. ໄດ້ເງິນແລ້ວ ພີ່ນ້ອງເອີຍ. ວ່າເລື່ອງເງິນນີ້ນະ ບາງຄົນເວົ້າບໍ່ມີ ກໍຍັງມີຕິດເຮືອນຕິດຊານນີ້ ຂ້ອຍນະ 10 ລ້ານ 20 ລ້ານເນາະ. ບາງຄົນກໍລ້ານໜຶ່ງ ບາງຄົນກໍ 500,000 ແລ້ວແຕ່. ຄືສຳລັບບາງຄົນນີ້ ເອົາມາລະວ່ານີ້ ຢາມາຕຸດໜຶ່ງກໍທັນໄດ້ຂາຍ. ກະລີນ້ອຍເຂົາກໍ ຊື້ຢາມາຂາຍອີກ. ຮະ ຢາເອົາຕົວນີ້ລະໄປຊື້ນ້ອງໂຈ້ນີ້ກໍ ຜູ້ອື່ນເຂົາກໍບໍ່ເຮີ້ຍ 60 78 ມັນເຮີ້ຍ 60 60 89 ສອງ ເອົາ 65 ມັນເຮີ້ຍ ໂຈ້ເບິ່ນນີ້ ເບິ່ນກະຈຳນ້ອຍ. ແຕ່ວ່າສຳລັບຄົນບາງຄົນແລ້ວເນາະ ຄືຄຳວ່າບໍ່ມີແລ້ວກໍຄືບໍ່ມີເລີຍເນາະ ຄືຍາຍນີ້ແຫຼະ ຄືບໍ່ມີ ຄັນວ່າ ຄືບໍ່ມີເລີຍ ມີແຕ່ 14 ພັນ. ເອົ້າ ຫຼານບໍ່ເອົາດອກ ຫຼານຢອກ. ເອົ້າ ຄືບໍ່ເອົາ. ໃຫ້ເຈົ້າ ຂອບໃຈເດີ. ຂອບໃຈຫຍັງ ເງິນເພິ່ນມາຂອບໃຈເຮົາ. ຂອບໃຈເວີຍ. ໂອ້ ຕາຍລະ. ຂອບໃຈຄວາມເວົ້າຄວາມວ່າ. ອັນນີ້ແຫຼະຮູບລູກເພິ່ນທີ່ບ່າວຕຽງຄຳຊິຕິດຕາມ ລູກຊິໂພສລົງໃຫ້ເດີ. ນີ້ ອັນນີ້ ໂອ້ຍ ລູກນ້ອງມັນໄຫຼໄປແລ້ວ. ຢ່າມັນ ອັນນີ້ລະລູກເອົາໃຫ້ແມ່ ອັນນັ້ນແມ່ເອົາໃຫ້ລູກແລ້ວ. ແລກດຽວ ລູກເອົາໃຫ້ແມ່ໂຕນີ້ເນາະ 200,000 ເອົາໄວ້ຊື້ຢູ່ຊື້ກິນ. ຂອບໃຈ ບໍ່ມີອີ່ສັງຫຼາຍ ເດີ ເຈົ້າຮ່ຳເຈົ້າລວຍເດີ ໄປໃຫ້ຈວບລູກຊາຍ. ຂອບໃຈ. ໃຫ້ມື້ ໃຫ້ເຈົ້າໄດ້ພົບລູກຊາຍຊະ. ສາທຸ ເອົາມາ ເອົາມາຮອດເຮືອນເດີລະເອີຍ. ໄປເມືອ ວ່າເມືອນຳລົດຂ້ອຍນີ້ ມັນບໍ່ມີລົດມີລາງມາຫັ້ນນະ. ເອົາໄວ້ໃຊ້ໃນຍາມຈຳເປັນ ບາງເທື່ອ ກໍຊິບໍ່ມີເງິນຈ້າງມາຫັ້ນ ກໍເອົາມາ ເອົາມາ. ອັນນີ້ເອົາໄວ້ຈ້າງ ເອົາໄວ້ຈ້າງລົດໄປຕາມຫາລູກ. ໄປ ໂອ້ຍ ມັນຊິຮອດໄປສັງລູກເອີຍ ເວບໍ່ເຄີຍໄປ. ເຖິງວ່າມັນຊິນ້ອຍ ເຖິງວ່າມັນຊິນ້ອຍເນາະ ແຕ່ວ່າສຳລັບແມ່ແລ້ວ ຢູ່ໃນນີ້ກໍພໍ ໄປເບິດດົນ ພໍໄດ້ຊື້ເນາະແມ່ເນາະ. ກໍໄດ້ໄປເທົ່າແຂກ ອັນນີ້ໃຜໄປເອົາ. ເງິນ 200,000 ນີ້ ແມ່ໃຊ້ໃນຊີວິດປະຈຳວັນແມ່ທຸກມື້ນີ້ໄດ້ຈັກມື້? ໂອ້ ກໍດົມສອງມື້ກໍໝົດລະບໍ່ກິນ. ກິນຈັງ ບັດຍາມບໍ່ມີກິນເດ້? ເຮົາກໍນັ່ງຢູ່ ກິນກັບເຂົ້າຈ້ຳແຈ່ວ. ບໍ່ມີກໍໃຫ້ແນມໝາກແພດເລີຍ ກໍເຂົ້າມາໃຫ້. ອັນນີ້ກໍຍັງພໍໄດ້ຊື້ໄຂ່ມາຕົ້ມເລີຍນີ້. ມີເດ້. ມີ ເຂົ້າໜົມເດ້ ໝ້ອງເຂົ້າເດ້. ຂະໜົມມາໝ້ອງເຂົ້າ. ມື້ຊືນກໍໄປເອົາລະ ໄປຊື້ຂະໜົມ ໂຕ 2,000 ມາໝ້ອງກິນ ມາໝ້ອງກິນເຂົ້າ ກິນເຂົ້າກັບຂະໜົມ. ມີຕັບຫວານໆກໍມີ ຕັບຂາວໆກໍມີ ໂຕ 2,000. ຊື້ຂະໜົມນຳມາກິນກັບເຂົ້າ. ກໍມື້ເຊົ້າຫັ້ນລະກິນ ຕອນເຊົ້າຫັ້ນແຫຼະ ຫໍ່ໜຶ່ງ. ແລ້ວກໍຫາກິນແນວອື່ນໆ ແລ້ວບໍ່ໄດ້ກິນລະນອນເລີຍ. ເອີຍ ບໍ່ແມ່ນທຸກທຳມະດາ. ເອົາ ຈັ່ງໃດກໍ ເຂົາໄດ້ກິນ ເຂົາກໍຢືນແລ້ວ. ຈັ່ງໃດກໍສູ້ເດີ. ລູກຫຼານເອົາໃຫ້ນີ້ກໍໃຫ້ເຈົ້າໃຊ້ຕາມແຕ່ເຈົ້າ ແລ້ວແຕ່ສົມຄວນເຈົ້າລະ. ໄປຊື້ຂະໜົມກິນກັບເຂົ້າກໍແລ້ວແຕ່. ເອົາ ພີ່ນ້ອງ ດຽວບ່າວຕຽງຄຳກໍຊິໄປກ່ອນ ບັດນີ້ກໍຂໍໃຫ້ແມ່ຢູ່ດີມີແຮງ. ເອົາ ກິນໂລດ ກິນໂລດ. ກິນບໍ່ເຂົ້າ? ເຮົາອີ່ມແລ້ວ. ໄປລະ ເອົາມາລະແມ່ປີ້ງ. ເຮົາກິນແລ້ວ ເອົາໄວ້ກິນຊະ ເອົາໄວ້ໃຫ້ແມ່ກິນ. ລູກກໍກິນນຳດຽວ ກໍແຕ່ງໃຫ້ກິນ. ບໍ່ ເອົາໄວ້ໃຫ້ເຈົ້າກິນ. ອັນນັ້ນລະວ່າຜົວມັນຫາ ຄັນຂ້ອຍກິນມັນກໍຫຼຸດເຈົ້າໄປຄາບໜຶ່ງອີກ. ໂອ້ ຂ້ອຍກິນນຳໃສກໍໄດ້ ເອົານຳນ້ອງຂ້ອຍກໍໄດ້ ຂ້າມາແຕ່ງເຂົ້າໃຫ້ກິນ ກິນບໍ່ລະ? ບໍ່ ນຳເວວີເອົາມາເຂົ້າແຕ່ງໃຫ້. ພໍແລ້ວ ພໍແລ້ວ ພໍແລ້ວ. ມາຊ່ອຍເຈົ້າ ບໍ່ແມ່ນມາແຫບເຈົ້າເດ້. ໂອ້ ລະເດີ. ເອົາ ພີ່ນ້ອງ ນັ້ນແຫຼະ ບັກເກັບໄຜ່ນີ້ມາ ວ່າຊື້ເຂົ້າຈີ່ຫວານໃຫ້ກິນ ຕົ້ນໜຶ່ງ ໃຫ້ເບິ່ນອັນນີ້ ຂ້ອຍກໍບໍ່ລືມ. ຮະ?